ສັ່ງໄມ້ 18 ບໍ່ ບໍ່ເກັ່ງ? ແມ່ນ. ມັນຕົກຖືກຈັກໂຕ ໄມ້ 18 ລອງໄລ່ເບິ່ງດູ. ເອົາທາງລຸ່ມນີ້ເຮົາແທນຕຽງແລ້ວເນາະ ແມ່ນບໍ່? ແມ່ນ. ແທນຕຽງ ເພາະວ່າເຂົາໃຊ້ຕຽງ ແຕ່ມັນກໍຕ້ອງມີແຕ່ທາງເທິງ ທາງເທິງ. ຖ້າທາງເທິງກະເທິງຕໍ່ອອກຂ້າງ ເງືອບທາງໜ້າ ແລ້ວກະເທິງເຮືອນໄຟ 19 ໂຕນີ້ແຫຼະ. 18 19 ເນາະ. 19 ເຊັນ ອ່ະ 60 ເຊັນ ມາຈັບຊິດູ 4 ແມັດ 30 4 ແມັດ 30 4 ແມັດ 30 ສົມມຸດ 4 ແມັດ 30 ຊິບໍ່ກວ້າງ ຊິໄດ້ໃສ່ເສົາສາມເສົາເດ້. ຖືກຢູ່ບໍ່ລາຕີ? ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີສູ່ຄູ່ສູ່ຄົນ ພີ່ນ້ອງເອີຍ ສູ່ໝ່ອງສູ່ບ່ອນເນາະ. ພົບພໍ້ກັນຊ່ວງບ່າຍໆ ພີ່ນ້ອງເອີຍ ຫຼັງຈາກພຸ້ນແຫຼະເນາະ ມາແຕ່ເຮືອນແມ່ບິ້ງພໍ່ເພັດ ສັ່ງເຄື່ອງສັ່ງຂອງແລ້ວກະຟ້າວກັບມາພີ້ ພີ່ນ້ອງເອີຍ. ຫຼັງຈາກເບິ່ງສ້າງເຮືອນບ່າວພາມີແດ່ ເຮືອນແມ່ບິ້ງພໍ່ເພັດແດ່ ພີ່ນ້ອງເອີຍ. ຖ້ານ້ອງເຂີຍກັບນ້ອງສາວເພິ່ນໄປລົງຄລິບ ພີ່ນ້ອງເອີຍ ລາຕີກັບຄຳເກັ່ງເນາະ ມາເຮືອນພໍ່ຕູ້ຄູນ ພີ່ນ້ອງເອີຍ. ເອົາ ກະມາກະພົບພໍ້ຫຼາຍຄົນ ພີ່ນ້ອງເອີຍ ເອື້ອຍຫຼ້າ ນ້ອງທົງ ນ້ອງສາ ບ່າວຈຳມ້ຳ ພີ່ນ້ອງເອີຍ. ພໍດີວ່າສັ່ງໄມ້ໄຜ່ ພີ່ນ້ອງເອີຍ ສັ່ງໄມ້ໄຜ່ ຜູ້ແກ່ໄມ້ໄຜ່ຫັ້ນຍັງຄາໄປແກ່ເຄື່ອງຢູ່ ພີ່ນ້ອງເອີຍ. ບັດນີ້ຫາຍັງຖ້າຄຳເກັ່ງເພິ່ນມາໄລ່ເບິ່ງໄມ້ 18 ພີ່ນ້ອງເອີຍ. ມື້ນີ້ຫັ້ນຈັກຊິທັນຫຼືບໍ່ ຄັນຊິທັນກະທັນແຕ່ບາກເສົາ ພີ່ນ້ອງ ໃຫ້ພໍ່ຕູ້ຄູນເນາະ. ໂດຍ ໄມ້ສັງໄພຊິມາເຮັດເຄື່ອງເທິງ ພີ່ນ້ອງເອີຍ. ສ່ວນວ່າໄມ້ 4 ຄູນ 8 ທີ່ເຮົາສັ່ງມາຈັກໜ້ອຍ ອັນນີ້ແມ່ນຊິມາໃສ່ຄາງມັນ ພີ່ນ້ອງເອີຍ. ເອົາເນາະ ເປີດພາບມາກະຊິເປັນແປນແດ່ ພີ່ນ້ອງເອີຍ ຍັງບໍ່ມີຫຍັງຄືບໜ້າຢູ່ເນາະ. ໂດຍ ນີ້ເຂົ້າໄປຫາຊຸມນີ້ກ່ອນ. ປາໂທ້ ແມ່ນປວກກິນເບິດແລ້ວບໍ່ຈັກ ຜ້າກະແຕະປະຕູນີ້ ເພິ່ນຮອງໄວ້ຢູ່ບໍ່? ໂຫ ນ້ອງກັນຍາ ລູກເອື້ອຍສາ ພີ່ນ້ອງເອີຍ. ສະບາຍດີບັກຫຼ້າ ມາໃສ? ຕັດໂພດ ຕັດໂພດໃຫ້ໃຜນະ? ອໍ ແມ່ເຖົ້າ ແມ່ເຖົ້າກໍຄືປ້າບົນ ພີ່ນ້ອງເອີຍ. ເອົາ ມາຄຸ້ມເຕົາຖ່ານພີ້ເດີພີ່ນ້ອງເດີເນາະ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ປ້າ ບັນຍາກາດດີອີ່ຫຼີ. ຊຸມນີ້ເວົ້າຫຍັງກັນເນາະພີ່ເນາະ? ເອີ ສະບາຍດີເດີ. ສະບາຍດີ ໂດຍ ກິນໝາກກະບົກ. ກິນຫຍັງເນາະ? ໝາກກະບົກ ໝາກກະບົກໄດ້ມາໃສນະ? ບໍ່ຮູ້ຄືກັນ ມັນຢູ່ ເກັບມາບໍ່? ບໍ່ຮູ້ຄືກັນ ເຫັນໃນຕຽງແລ້ວກໍກິນໂລດ. ໂອ້ ສະບາຍດີເດີນ້ອງພູວົງ. ສະບາຍດີ. ກ້ອງຫັ້ນນະ ງາມແທ້ເດ້. ໂອ້ ຊື່ຊ່ອງແນວໃດເນາະ ແຕ່ລະຄົນນີ້ເນາະ ເວົ້າເບິ່ງດູຫາ. ສາວຫຼ້າສູ້ຊີວິດ ສາວຫຼ້າສູ້ຊີວິດ. ນີ້ເດ້ຊະ ບ່າວຈຳມ້ຳ Channel ແລ້ວກໍແມ່ນ້ອງໂຕໂນ່ ແມ່ນ້ອງໂຕໂນ່ອີກ. ໂດຍ ປ້າ ຕັ້ງໃໝ່ອີກແລ້ວ. ໂດຍ ໂອ້ ໂດຍ ແມ່ນ້ອງໂຕໂນ່ Channel ຝາກໄປຕິດຕາມແດ່ເດີ ພໍ່ແມ່ພີ່ນ້ອງເດີ. ອັນນີ້ເດ້ຊະ ມີຊ່ອງໃໝ່ອີກບໍ່? ກິນຫຍັງອັນນະຫະ? ກິນໝາກກະບົກ ໝາກກະບົກມັນ. ອັນນີ້ເດ້ ມີຊ່ອງໃໝ່ບໍ່? ຊ່ອງດຽວ ຊ່ອງດຽວກໍຍັງບໍ່ມີຄລິບລົງແລ້ວ. ໂທລະສັບໜ່ວຍດຽວນີ້ກໍຍັງບໍ່ມີເນັດລົງ. ໃຫ້ນ້ອງສານີ້ບໍ່ໄດ້ມີຊ່ອງໃໝ່ບໍ່? ບໍ່ມີໂທລະສັບ ຊ່ອງ ຂໍຊ່ອງເກົ່າບໍ່? ໂດຍ ເອົາ ຍັງຖ້າຄຳເກັ່ງເພິ່ນ ພີ່ນ້ອງເອີຍ. ຄລິບໜຶ່ງຍັງໜີບມາໄປ 10 ພັນ. ໂດຍ ມາຫາພໍ່ຕູ້ຄູນ ພີ່ນ້ອງເອີຍ. ສະບາຍດີເດີພໍ່ເຖົ້າເດີ. ໂດຍ ເອົາ ພີ່ນ້ອງເອີຍ ໃສແມ່ເຖົ້າໄປໃສເລີຍ? ໄຄແນ່ບໍ່ ເຈັບມືຫະພໍ່ຕູ້? ເອີ ໄຄແທ້ໆ ໄຄແທ້ ມັນໂຍບລົງແລ້ວຕິ? ໂດຍ ເອົາໄມ້ໃຫ້ພໍ່ເຖົ້າກ່ອນ ພີ່ນ້ອງເອີຍ. ຖ້ານ້ອງເຂີຍເພິ່ນມາໄລ່ໄມ້ກ່ອນ ພໍ່ເຖົ້າເອີຍ. ມາ ຕ້ອງໃສ່ໄມ້ 18 ໄດ້ຄາງມັນນະ. ໂຫ ນ້ອງສາວກັບນ້ອງເຂີຍມາເລີຍ ມານັ່ງໃກ້ກັນແທ້ນະ. ເອີ ຄົນບໍ່ມີຄູ່ນີ້ຕ້ອງອິດສາເລີຍ. ໂຫ ສະບາຍດີ ສະບາຍດີກ່ອນລູກຫຼ້າ ສະບາຍດີກ່ອນ. ເອີຍ ຍິ້ມເປັນຕາແພງ ສະບາຍດີເອື້ອຍ. ໂດຍ ນີ້ສາວນ້ອຍ ບໍ່ແມ່ນສາວນ້ອຍແຈ່ມຈັນໄດ໋ພີ່ນ້ອງເອີຍ ສາວນ້ອຍເຜົາຖ່ານ. ໂອ້ ນ້ອຍນີ້ ປ້າ ມຸມແມວແທ້ນີ້ເນາະ ລູກເອື້ອຍນ້ອຍພີ່ນ້ອງເອີຍ. ພີ້ເດີ ມາພີ້ເດີ ທາງພຸ້ນເດີ. ເອົາ ຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ ຢູ່ທາງບ້ານພໍ່ຕູ້ຄູນເນາະ. ມັນ ໄຄແຕ່ວ່າໄດ້ຮົ່ມເນາະພໍ່ເຖົ້າເນາະ. ໄດ້ຮົ່ມແລ້ວມັນ ປານນີ້ຫັ້ນ ທາງນີ້ກໍທາງແລ້ວເນາະ ທາງນີ້ເນາະ ທາງແລ້ວ ແປນແລ້ວ. ມັນ ອັນນັ້ນກໍມັນກໍຈູດແລ້ວ ບັດມັນຮາວແລ້ວກໍຈູດແລ້ວ. ໂດຍ ມັນດິບຢູ່ ແປນໝົດແລ້ວ ຮອດພຸ້ນແລ້ວ ຮອດທາງພຸ້ນແລ້ວບັດນີ້. ໂດຍ ທາງໃຫ້ມັນແປນ ເຈົ້ານີ້ໄດ້ຮົ່ມໄດ້ພໍ່ຕູ້ເອີຍ. ປະຮົ່ມໄມ້ໃຫຍ່ເຮົາກໍບໍ່ທາງ ເປັນຮົ່ມ ເຮັດເປັນຮົ່ມນີ້. ໂດຍ ໂອ້ ເປັນບ່ອນເຊົ່າ ບ່ອນຮົ່ມບ່ອນເຊົ່າ. ໂອ້ ບ່າວເກັ່ງພີ່ນ້ອງເອີຍ ສະບາຍດີເດີ. ມື້ນີ້ລວມຕົວຢູທູບເບີເນາະພີ່ນ້ອງເນາະ. ມາພີ້ບ່າວເກັ່ງ ມາໃກ້ພໍ່ຕູ້ຄູນພີ້. ໃຊ້ຊ່ອງຍາຍແກ້ວເດ້ ໄປໃສແຫຼະ? ເພິ່ນໄດ້ໄປກິນພັນປາພຸ້ນໃດ໋ ຍາຍແກ້ວກັບບ່າວຈຳໝ່ຳນີ້. ໂດຍ ຄືວ່າໃຫ້ສັ່ງໄມ້ 18 ບໍ່ ບ່າວເກັ່ງ? ແມ່ນ ມັນຕົກຖືກຈັກໂຕ ໄມ້ 18 ລອງໄລ່ເບິ່ງດູ. ເອົາທາງລຸ່ມນີ້ເຮົາແທນຕຽງແລ້ວເນາະ ແມ່ນບໍ່? ແມ່ນ ແທນຕຽງ ເພາະວ່າເຂົາໃຊ້ຕຽງ ແຕ່ມັນກໍຕ້ອງມີແຕ່ທາງເທິງ ທາງເທິງ ຖ້າທາງເທິງກະເທິງຕໍ່ອອກຂ້າງ ເງືອບທາງໜ້າ ແລ້ວກະເທິງເຮືອນໄຟ. ໂດຍ ກະຊິຕົກຢູ່ປະມານ 18 19 ໂຕນີ້ແຫຼະ. 18 19 ເນາະ. 19 ໂຕນີ້ນະ. ໂດຍ 19 ພີ່ນ້ອງເອີຍ ເພາະວ່າເຮົາຊິບໍ່ໄດ້ໃສ່ຄາງລຸ່ມພໍ່ເຖົ້າເອີຍ. ບໍ່ໄດ້ໃສ່ຄາງລຸ່ມເນາະ. ແມ່ນ ເອົາຕຽງເຮັດ ເພາະວ່າຄັນເຮົາປູແປ້ນແລ ຢ້ານງົບເຮົາບໍ່ພໍພໍ່ເຖົ້າເອີຍ. ແມ່ນແລ້ວ. ໂດຍ ເພາະວ່າຕຽງກໍມີສາມແຫຼະເນາະ. ປູຕຽງນີ້ກໍໄດ້ນະ. ໂດຍ ມັນບໍ່ຫຼາຍຄົນ. ແມ່ນ ກວ້າງເຕີບແລ້ວ ກວ້າງແລະ ສ່ຳຂອງເອື້ອຍນ້ອຍພຸ້ນແຫຼະເນາະ ເອື້ອຍເນາະ. ໂດຍ ຫຼາຍຄົນໄດ້. ມີແຕ່ສອງເຖົ້າໜຶ່ງ ສອງເຖົ້າ. ອອກມາແລ້ວ ແລ້ວກໍອັດໄວ້ ຢາກນອນກໍເຂົ້າໄປນອນເນາະ ນັ່ງໃນຮົ່ມກໍມີຕຽງອີກອັນໜຶ່ງ ນັ່ງຢູ່ຮົ່ມ ນັ່ງຢູ່ຮົ່ມນຳນີ້ແຫຼະ. ໂດຍ ພໍດີ 19 ເນາະ 19 ໄມ້ 18 4 ແມັດບໍ່ ບ່າວເກັ່ງ? ແມ່ນ ໄມ້ 4 ແມັດພຸ້ນແຫຼະ. ໂດຍ ພໍດີ ໄມ້ລຽນສັ້ນໂພດ. ເອົາຊັ້ນເນາະ ແລ້ວບັດນີ້ຫັ້ນເຮົາຊິແທກເສົາໄວ້ບໍ່ກ່ອນເນາະ ເພື່ອຄ່ອຍສັ່ງ ຄ່ອຍຊິສັ່ງຈັກໜ້ອຍແຫຼະ. ໂດຍ ເພາະວ່າໄມ້ສັງໄພຫັ້ນ ລຸງວອນເພິ່ນຄາໄປແກ່ອັນນັ້ນລະຕິເອີຍ ຍັງໄປສົ່ງນ້ຳ. ໂດຍ ເອົາຊະພີ່ນ້ອງເອີຍ ດຽວຊິໃຫ້ນ້ອງເຂີຍເພິ່ນ ຫຼາຍຄົນແລ້ວບັດນີ້ເນາະ. ເຮັດຈັ່ງໃດບັດນີ້ ຫຼາຍຄົນແລ້ວບັດນີ້. ເອົາ ຫາມບັດນີ້ ຫາມໄປໃສ່ເມືອເຮືອນບໍ່? ຫາມໄປໃສກໍຫາມແລ້ວບໍ່? ຫາມມາ ໄປຫາມກໍຫາມ ເອົາ ນີ້ແຫຼະເນາະ ເສົາຫຼາຍເສົາຢູ່ປະຕູເອີຍ. ເກົ້າເສົາ ເກົ້າເສົາ. ໃຫ້ຊິໂທອັນນັ້ນກ່ອນ ໂທໄມ້ກ່ອນ ຄືມິດສະໝ້ອຍຢູ່ພີ່ນ້ອງເອີຍ. ໂດຍ ທາງບ່າວເກັ່ງເພິ່ນແທກ ເທົ່າໃດເສົາຫັ້ນນະບ່າວເກັ່ງ? ເສົານີ້ນະ ຝັງລົງດິນ 50 ເຮົາຊິລົກອອກ ແຕ່ເອົາຕະຂ່າຍນີ້ຂຶ້ນ. ໂດຍ ເຮົາຕຽງເປັນແບບເນາະ ເຮົາບໍ່ໄດ້ເຮັດຕຽງເຮັດຫຍັງ. ແມ່ນໆ ນອນແລ້ວມັນກະ ເຮົາກະຢືນເບິ່ງອັນນີ້ແຫຼະ 2 ແມັດ 50 ນີ້ໜ້າຈະພໍດີ ປະມານນີ້. ເອົາສູງໆ ແດ່ໜ້ອຍໜຶ່ງເນາະ. 2 ແມັດ 50 ເຮົາກໍເອົາ 2 ແມັດ 60 ສ່ຳນັ້ນພໍດີງາມ. ມາພີ້ພໍ່ເຖົ້າ. 2 ແມັດ 60 2 ແມັດ 60 ຈາກນັ້ນ ຈາກໜ້າດິນຂຶ້ນມາບໍ່? ແມ່ນ 2 ແມັດ 60 ນັ້ນແຫຼະ ອັນນັ້ນ ທາງຫຼັງມັນກໍຊິສູງປະມານນີ້ ທາງຫຼັງນີ້ເດ້ 50 ນະ ທາງຫຼັງຊິສູງປະມານນີ້. ເອົາປະມານນີ້ແຫຼະ ໄດ້ເນາະພໍ່ເຖົ້າເນາະ. ໄດ້ແຫຼະ. ໂດຍ ເພາະວ່າຂອງປະຕູຄູນນີ້ຊິສູງກວ່າຂອງເອື້ອຍນ້ອຍໄດ໋ ໜ້າດິນເນາະ ທຶມເນາະ. ແມ່ນ ເພາະວ່າເອື້ອຍນ້ອຍຫັ້ນລາວຊິຢູ່ຫຼຸບແດ່ພີ່ນ້ອງເອີຍ. ໂດຍ ເບິ່ງເສົາກ່ອນພີ່ນ້ອງເອີຍ. ປໃສ? 60 ເຊັນ 60 ເຊັນ ມາຈັບຊິດູ ຈັບລະຫວ່າງຂີດ. 2 ແມັດ 60 ຊິໄດ້. ພໍ່ຕູ້ນີ້ລາວຕັດເສົາເຜື່ອໄວ້ເນາະ ພໍ່ເຖົ້າເນາະ. ເອີ ຕັດໄວ້. ເອີ ເອົາມາເປະໆ ພັດຢ້ານມັນ ຢ້ານມັນບໍ່ພໍເນາະ. ໃນຂອງພໍ່ຕູ້ນີ້ຊິເອົາຕຽງໃສ່ເລີຍພີ່ນ້ອງເອີຍ ໃຫ້ມັນສະບາຍ. 2 ແມັດ 60 ສົມມຸດເຮົາວາງຕຽງເນາະ ສອງອັນພ້ອມກັນ. ໂດຍ. ແລະ ທາງຂ້າງມັນຊິເຮັດວ່າງບໍ່? ທາງຂ້າງກໍພໍໄດ້ຍ່າງຫັ້ນນະ ບ່າວເກັ່ງ. ເອີ ທາງຂ້າງກໍພໍໄດ້ຍ່າງ. ໂດຍ. ສົມມຸດພໍໄດ້ຍ່າງ ພໍໄດ້ຍ່າງມັນກໍຊິຕົກຢູ່ ຫ່າງກໍ 2 ແມັດ 30 30 ມາໃສ່ອີກ 50 ເຊັນ ກໍຕົກ 4 ແມັດ 4 ແມັດ 30 4 ແມັດ 30 4 ແມັດ 30 ສົມມຸດ 4 ແມັດ 30 ຊິບໍ່ກວ້າງ ຊິໄດ້ໃສ່ເສົາສາມເສົາແຫຼະ. ເອີ ສາມເສົາແຫຼະ ສາມເສົາ ມັນກໍຕ້ອງ ສາມເສົາມັນນະ ໄດ້ຕັດສ່ຳນີ້ສາມເສົານີ້. ເອີ ຄ້ຳກາງບໍ ຫຼືວ່າແນວໃດ? ມັນໄດ້ຕັດສາມເສົາ ສົມມຸດມັນໄດ້ໃສ່ເບິ່ງ ສາມ ສີ່ ຫ້າ ຫົກ ຫົກເສົາ ກໍໂຕຕູບໃຫຍ່ ຕໍ່ອີກສາມ. ເອີ ພໍດີເປັນເກົ້າເສົາ. ເກົ້າເສົາ ເພາະວ່າມັນຫ່າງເດ້ 4 ແມັດ 30. ໂດຍ ໂດຍ. ມັນຕ້ອງໄດ້ໃສ່ຫຼາຍ. ເອີ ແນວໃດກໍໄດ້. ຄົບແລ້ວເກົ້າເສົາ. ໂດຍ. ໂຕຕັດສູງກະ ໃຊ້ສະເລື່ອຍເຮົານະ ລາຕີໄປຫາມາໄປ. ໂຕໃຫຍ່ໂຕນ້ອຍໃສ່ນຳກັນແຫຼະ ເຮົາຊິໃສ່ໃຫຍ່ເບິດ. ເອົາເລື່ອຍເອື້ອຍນ້ອຍກໍໄດ້ ຫາລອງເລື່ອຍໃໝ່ເບິ່ງດູ. ຍົກໄມ້ນີ້ໄປເລີຍ ໄປຊອຍຢູ່ຮົ່ມເລີຍ. ມີເຫັດເຂັມພ້ອມເນາະ. ກິນເມືອກ່ອນ. ໄດ້ຫຍັງນໍ ດຽວຊິຕາມໄປເດີ. ປາເສສວນເລີຍຮະ. ບໍ່ໄດ້ເຮັດຕິມື້ນີ້ນະ. ຮອດພອດບໍ? ຮອດພອດບໍ? ຊິເຮັດຮອດພອດກິນບໍ? ຮອດພອດອີຫຍັງ? ພາສາອັງກິດວ່າຮອດພອດ. ຮອດພອດນີ້ຄືອັນນີ້ເສສວນ. ຊື້ເບິດ 50,000. 50,000 ບໍ່ເບິດນີ້ຫະ? ເງິນມື້ວານນີ້. ໂດຍ ໂດຍ ເອົາ ເອົາ ທາງນ້ອງທົງເພິ່ນເມືອກິນຮອດພອດພີ່ນ້ອງເອີຍ. ສັ່ງໄມ້ ກີ້ນີ້ກໍຮັບໂທລະສັບພີ່ນ້ອງເອີຍ ເພິ່ນມາສົ່ງໄມ້. ເຈົ້າຖ່າຍຄລິບບໍ? ສະບາຍດີເດີ. ຍັງບໍ່? ທາງນີ້ຫວາ? ທາງນີ້ຫວາ? ອ້າ ເລື່ອຍກັນເນາະ. ເອົາເລື່ອຍເອື້ອຍນ້ອຍ ເອື້ອຍນ້ອຍ ເອົາເລື່ອຍເຈົ້າມານີ້ເອື້ອຍ. ລອງເບິ່ງເລື່ອຍໃໝ່ ລອງເບິ່ງເລື່ອຍໃໝ່. ເລື່ອຍເອື້ອຍນ້ອຍຮະ ເດ້ເພິ່ນເມືອເອົາແຫຼະ. ນັ້ນຂາດ ເລື່ອຍເອື້ອຍຫຼ້ານີ້ບໍ່ເຂົ້ານະ ເລື່ອຍເອື້ອຍຫຼ້ານີ້. ຮະ? ເຈົ້າລອງມາເລື່ອຍເບິ່ງດູ ມັນເປັນເລື່ອຍໄປໄດ້ນີ້. ຍອມເສຍປຽບໄດ້ເລື່ອຍບໍ່ເຂົ້າ. ຈັ່ງໃດກໍເອົາຊະນະນະ. ບໍ່ໄດ້ ມັນບາງໂພດ ມັນມີ ເລື່ອຍບໍ່ໄດ້ຄົນຕັ້ງແຕ່ຊື້ມາພຸ້ນ. ກ້ອງກໍດຳຄືລືຢູ່. ມາກໝົດແລ້ວ ມັນມາຕັດບໍ່ທຳໄມ. ໃສ່ ໃສ່ເລື່ອຍ. ທັງໜ້າທັງຫຼັງມາກໝົດເລີຍ. ເນື້ອຕົ້ນມັນຂາດໄປນະ ມັນເປັນດິນ ລາວປິ່ນໜ້າເປັນຄົນທີ່ເຮົາ ນີ້ ພໍ່ເຖົ້າກໍປິ່ນຫົວມາພີ້ແຫຼະ ຖືກລະນອນນະ ປິ່ນມາທາງພີ້ແຫຼະ ທາງປ່າພີ້. ແມ່ນ ກໍປິ່ນນະ ເວລາລາວນອນລາວກໍປິ່ນຕີນອອກທາງພຸ້ນ. ໂອ້ ຜູ້ເຖົ້າຖືສຽມມາແຫຼະ ສຽມມາຂຸດຂຸມກ່ອນ. ມັນໜີບບໍ່ໄດ້ ມັນໜີບ ມັນໜີບ. ໃຊ້ເຫຼັກຕະປູເດ້ແຫຼະ. ຮະ? ອັນເຮົາຄ່ອຍຊື້ມາມື້ນັ້ນນະ. ໂອ້ ຖາມພໍ່ເຖົ້າ ໄປຖາມລາວໄປ. ຢູ່ໃສລະບັດນີ້? ຂ້າງໜ້ານີ້. ກືອບຂາຂາດ. ເອົາດີໄດ໋ ຕູບບໍ່ແລ້ວ ແລ້ວໄປຂ້າງໜຶ່ງ. ທີແລກບໍ່ໄປເປັນສອງຂ້າງ. ໃຜມີເລື່ອຍ ຢືມເລື່ອຍມາເບິດເລີຍ. ເດັກນ້ອຍກຳລັງເອົາມາ. ຢືມເລື່ອຍມາເບິດເລີຍ. ຢືມເລື່ອຍມາເບິດ ຜູ້ລະບ່ອນ ຜູ້ລະດົ້ນ ຜູ້ລະດົ້ນໂລດ. ຈັບແຊັດ ແຊັດ ແຊັດ ແຊັດໂລດ. ໄມ້ກະເດົາ. ລາຕີ ເອົາກະຖາງໄມ້ເຖົ້າມາໃຫ້ອ້າຍແດ່ນາງ. ລາຕີ ເອົາກະຖາງມາໃຫ້ແດ່. ເອົາເທົ່າໃດທາງຫຼັງ? ທາງຫຼັງຫຼຸດລົງ 20 ເຊັນ. ເພາະວ່າຕ່ຳມາຢູ່ແລ້ວ. ໂອ້ ໃຫ້ກໍເພງເສີບກອງເລີຍ ໂປກ ໂປກ. ມາ ມາ ມານີ້ເລື່ອຍນີ້ ອັນນີ້ບໍ່ເລື່ອຍ. ເລື່ອຍສອງຄົນມາເລີຍ. ໂອ້ຍ ຜູ້ດຽວກໍໄດ້ ບໍ່ເປັນຫຍັງດອກ. ຮະ? ສອງກໍໄດ້. ມາ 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 ມາ. ມາ ລາຕີ. ມາ ຢຽບໃຫ້ເນາະ ນີ້ເນາະ ນັ່ງໄວ້ເລີຍ ນັ່ງໃກ້ໆ ນີ້ລາຕີ. ນັ່ງຫຍັງຢູ່ພຸ້ນ? ມັນຊິຖືກສະຫຼາກ. ເບິ່ງໄປເບິ່ງມາ ເດີ ເດີ ເດີ. ອັນນີ້ທາງໜ້າໄປເລື້ອຍ ໄປເລື້ອຍທາງປາຍເດີ. ໃຊ້ໄປບ່ອນໃໝ່ ບໍ່ ມັນຈຳບໍ່ ຮະ ໃຜກໍໃຫຍ່ເຮືອນໃດ ໃຜກໍເຮືອນຜູ້ໃດກໍໃຫຍ່. ເຂົາວ່າຕົວນັ້ນຍັງເຂົ້າ. ເບິ່ງ ເຮົາຊິລອງເບິ່ງກັບເບົາເກັ່ງເບິ່ງ ເບິ່ງດູເຮົາຖື ເພິ່ນໄຄລະບໍ່ແຂ້ວນີ້ເນາະ. ນີ້ບອກເອື້ອຍນ້ອຍວ່າໃຫ້ປ້າບົນເພິ່ນ ເອື້ອຍນ້ອຍ ໃສເອື້ອຍນ້ອຍໄປໃສ? ອັນນີ້ບໍ່ແມ່ນເລື່ອຍລາວໃດ ຈັກເລື່ອຍໃຜ ແມ່ນບໍ່ເລີຍ? ເລື່ອຍນ້ອຍ ໄຄແຂ້ວ ໝາຍຄວາມວ່າບໍ່ໄດ້ໄຄແຂ້ວ ບໍ່ໄດ້ ຖ້າໄດ້ໄຄແຂ້ວ ໄຄແລ້ວ ໄຄ ໄຄບໍ່ ໄຄຂ້ອຍໂພດ ມັນໄຄແບບນີ້ມັນເລື່ອຍໄດ້ແຕ່ໄມ້ນ້ອຍ. ມັນໜີບບໍ່ໄດ້ ບໍ່ໄດ້ ມັນໄຄແຮງກວ່ານີ້. ໂອ້ ອັນນັ້ນຄືວ່າເຂົ້າຄັກແທ້ ຄືດ້ານເຂົ້າ ໄດ້ຂອງແທ້ ມັນໜາເດ້. ໂອ້ຍ ບໍ່ເທົ່າ ບໍ່ທັນເລີຍ. ເລື່ອຍນ້ອຍນະ. ເພິ່ນດຶງໄມ້ມີແຕ່ຂ້າງດຽວແຫຼະນະ ດຶງແບບມີແຕ່ເວລາກໍດຶງເອົາ ອັນປະຕູຄູນກໍດຶງຄົນ ເບິ່ງ ເບິ່ງ ໃຫ້ລອງເບິ່ງດູ ເບິ່ງປະຕູ ຫາຊິ ເຫັນບໍ່ ຫາ ເຫັນບໍ່? ຢູ່ໄປຢູ່ແຮງໂພດ ຖ້າບໍ່ຢູ່ ເຂົ້າເນາະ ເລື່ອຍໃຜນີ້ນະ. ແມ່ນບໍ່? ເຂົ້າອີ່ຫຼີ ເຂົ້າຢູ່ຕະບົນຫັ້ນແຫຼະ ເລື່ອຍມືດຽວ. ອ້າວ ຜູ້ບາກກໍບາກຫຼາຍຄົນຫະ ໃຫ້ບໍ່ເກັ່ງແທກໃຫ້ ແລ້ວກໍພາກັນບາກ. ອ້າວ ໃສ່ບໍ່ເກັ່ງ ເປັນໝູ່ ມາ ເຮົາມາ ເສົານີ້ເປັນແບບໝູ່ ເບິ່ງນາງລາຕີ ຍົກຂຶ້ນກ່ອນລະ ເອົາລົງ ເບິ່ງຜູ້ວົງ ຫຍັບໄປ ມາ ລອງເບິ່ງດູ ຂ້ອຍກັບຄຳເກັ່ງນີ້ ນີ້ລະ ລອງເບິ່ງລາຕີກັບສາມີເພິ່ນ ເອົາ. ໂອ້ຍ ຫົວຕະຫຼົກເນາະ ໄດ້ບໍ່? ງ່າຍ ເຊິ່ງເດີ ເຊິ່ງເດີ ເຊິ່ງເດີ. ໄດ້ເດືອນບໍ່ໄດ້ບໍ່ເມື່ອຍເລີຍ. ຕັດເບິດມື້ກໍໄດ້ ລາຕີກໍຕັດເບິດມື້ກໍໄດ້ບໍ່? ພ້ອມກັນດີຢູ່ເນາະ ຄົນສົ່ງໄປສົ່ງມາ. ແມ່ນ ຄືຫຼ້າກັບປະຕູຄູນນະ ຜູ້ໜຶ່ງດຶງມາພີ້ ຜູ້ນັ້ນກໍດຶງໄປພຸ້ນ. ລາວເຄີຍແຕ່ເລື່ອຍຜູ້ດຽວຫັ້ນນະ ເວລາລາວເຄີຍແຕ່ດຶງຜູ້ດຽວ. ເລື່ອຍໜ້ອຍກໍຄັກ ຖ້າແປງ ເລື່ອຍມືດຽວບໍ່ມີໃຜມີເນາະ. ຮະ? ແມ່ນແຫຼະ ເຂົ້າເນາະລາຕີເນາະ. ປິດມັນທາງພີ້ກໍໄດ້ ມັນຊິເປັນເຂົາ. ເພາະວ່າເອົາເສົາໃຫຍ່ນີ້ເຮັດແບບ ພີ່ນ້ອງ. ສະໄໝແຕ່ກີ້ນະພໍ່ເຖົ້າເອີຍ ເຮົາຊ່ຳນີ້ນະ ເຮົາເອົາຜ້າໄດ້ພັນເອົານະ ຊ່ຳກະຖັງພຸ້ນແຫຼະ. ແຕ່ກີ້ພັນຫຼາຍເນາະລາຕີເນາະ. ແມ່ນ ໄມ້ນີ້ຫຼາຍທີ່ສຸດເລີຍ. ຮະ? ນັ້ນ. ຕົວນີ້ເປັນແບບ ສະບາຍດີເດີ. ໂດຍ ສະບາຍດີເດີພີ່ນ້ອງເດີ. ສະບາຍດີ ເຈົ້າຄູນ ເບົາເກັ່ງ. ຕົວນີ້ເປັນແບບສາມ ດຶງມາລະ ມາພີ້. ງາມເນາະເມຍເຈົ້າເນາະ. ໂອ້ຍ ຍ້ອງຄົນອື່ນກໍຖືກຮ້າຍແລ້ວເນາະ. ມາລະຕິ ຮ່ວມດ້ວຍຊ່ວຍກັນ. ມາສາວຜູ້ວົງເອົາບໍ່? ມາເດີ ຂ້ອຍລອງເບິ່ງກັບນ້ອງສາວຂ້ອຍກ່ອນເດີ. ບໍ່ໄດ້ດອກເນາະ. ຢ້ານມັນບໍ່ເຊິ່ງບໍ່? ໃຫ້ມັນບໍ່ເຊິ່ງ. ຕັດທາງໃດ? ຕັດບໍ່ຕອນນີ້ກະ? ບໍ່ຕັດນະ. ບໍ່ຕັດບໍ່? ຕັດເອົາ ມັນຈະງາມອະ. ເອົາຄ່ອຍໆກ່ອນ ປິດມາເບິ່ງພີ້ເດີ ເຫຼືອ ແຕ່ບໍ່ເຕັມ ກໍເຕັມເລີຍ. ບໍ່ລືມອາຊີບເກົ່າເນາະ. ບໍ່ລືມອາຊີບເກົ່າ ບໍ່ລືມແລ້ວເວົ້າ. ຈຳໄວ້ ຈຳຂຶ້ນໃຈເດ້. ແບບນີ້ນີ້ ສາລາມາເບິ່ງແບບນີ້ ກ້ອງດີ. ມັນຢາກເກີດອອນລະຕິ. ປິດມາທາງພີ້ ທາງພີ້ເລີຍ. ປິດມາທາງບໍ່? ຮ້ອນເລື້ອຍໆແລ້ວ ມັນບິດເນາະ. ອັນນີ້ຫັ້ນມັນບໍ່ແມ່ນດ້າມມັນໄດ໋ນີ້ຫັ້ນ ມັນບໍ່ແມ່ນຂອງມັນເອງ. ເລື່ອຍ ໃບເລື່ອຍໃໝ່ ແຕ່ວ່າມາໃສ່ດ້າມອັນນີ້ນະ. ເລື່ອຍເອົາ ເບິ່ງງານເລື່ອຍມັນດຽວ ມີບໍ່? ເອົາມາເບິ່ງດູຫາ ຕັດຊ່ອຍກັນຈັ່ງແລ້ວໄວ. ຕັດທາງພຸ້ນບໍ່ບັດນີ້? ເອົາປີ້ນ ປີ້ນໂລດນາງ ມັນຢາກເຈີດລົງ ເຈີດ. ເອົາມາເດີ. ມາ ມາຢູ່ພີ້ເລີຍ ນີ້ບໍ່? ເດີ ເລືອກກ່ອນເດີ. ຖືກຢູ່ບໍ່ລາຕີ? ອັນນີ້ມັນຢາກອັນນັ້ນແຫຼະພໍ່ເຖົ້າເອີຍ. ຂ້ອຍວ່າເຈີດຄືເກົ່າລາຕີເອີຍ. ເຈີດໄດ໋. ໄປມັນຍານແຫຼະເລື່ອຍນີ້ກໍໄດ້. ເອົາໄປປາກໃໝ່ເລີຍບໍ? ອ່ະ ເອົາໄປປາກໃໝ່ໂລດ. ໄດ້ຢູ່ບໍ່? ພັນເອົາລະຕິ. ເອົາມາຜ່ານະ. ສະບາຍດີ. ບໍ່ແມ່ນຊ້າງ ບໍ່ແມ່ນຊ້າງ ບໍ່ຊ້າງ. ເອົາມາໂລດ ໂຕໃດກໍໄດ້. ໂດຍ ສະບາຍດີເດີພີ່ນ້ອງເດີ. ຕົວນີ້ກໍຂາວແລ້ວພໍ່ເຖົ້າ. ເຈົ້າບໍ່ຈະແກງແມງລິດມາເລີຍພຸ້ນ. ປ້ານຸ່ງເສື້ອແລ້ວເນາະ. ໂອ້ຍ ບັດນີ້ແຫຼະ ນັ້ນແຫຼະ ໄວຂະໜາດແລ້ວບັດນີ້ນະ ໃສ່ເສື້ອສີແດງມາບັດນີ້. ພໍ່ເຖົ້າມາ ມາພີ້ ມາ ເຮົາຊິພັນມາ. ກ້ອງຂ້ອຍນະເຫັນຢູ່ບໍ່? ບໍ່ແມ່ນມືດ ຖ່າຍກວ່າອັນກາງຄືນບໍ່? ເລື່ອຍມັນອ່ອນເນາະ ປ້າບົນເນາະ. ແມ່ນບໍ່? ມັນເປັນຄົນບໍ່ແມ່ນນຳເຂົາຕັດບໍ່? ບໍ່ໄດ້ ເປັນນຳເລື່ອຍໄດ໋. ແລ້ວເຮົາກໍຕັດແບບນີ້. ໂອ້ຍ ຮູ້ແບບຊີ້ນັ້ນ ພັນເອົາແຕ່ກ່ອນກໍດີແຫຼະເນາະ ແມ່ນບໍ່? ສະບາຍດີ ສະບາຍດີ. ຄືໄວແທ້. ອັນນີ້ແຫຼະເດີ. ຫົວມັນພຽງ ອ່ະ ພຽງເລີຍ ລຸ້ນນີ້ແຫຼະ ຈະມາຄາບໃສ່ກັນບໍ່? ໄວເນາະ ລົງໃສ່ກໍໄດ້ ນີ້ກໍໄດ້ ເວລາເຮົາຊິຕັ້ງ ຫັ້ນບໍ່? ໃສ່ໄມ້ງາມ ໄມ້ 18 ແລ້ວມັນຈັ່ງແໜ້ນເນາະ. ປາຕີໄປເອົາຖົງອ້າຍດູຫາ. ໂດຍ 1,710,000. ຜູ້ໄປເອົາຖົງມາແດ່ລະຕິ. ອັນທາງຫົວມັນ ເອົາໄມ້ລົງກ່ອນເນາະ. ໄມ້ 18 ພີ່ນ້ອງ ເພິ່ນຫາກະເອົາມາສົ່ງຫວ່າງແລງຫັ້ນແຫຼະ ເພາະວ່າເພິ່ນຄາວຽກເນາະ. ໃຄແຕ່ວ່າຢູ່ໃກ້ແຖວບ້ານທາດນີ້ແຫຼະ. ເບິດແລ້ວພີ່ນ້ອງ ບາດນີ້ງາມແຮງເນາະ. ເນາະ ພີ່ນ້ອງ ເຮົາກໍຈ່າຍເງິນເນາະ. ໂດຍ. ມືດເນາະ. ເຫັນຢູ່. 1,710,000. ໂດຍ ໂດຍ ໂດຍ. ໄມ້ 18 19 ເຊັນ. ໂດຍ. ຂອບໃຈເດີ. ຮອດຢູ່ບໍ່? ໂດຍ ຂອບໃຈເດີ. ໄດ້. ໂດຍ. ຮຽບຮ້ອຍເນາະ ພີ່ນ້ອງເອີຍ. ລວດເລັວທັນໃຈເນາະ. ໂອ້ຍເນາະ ເຮົາກຳລັງສຳຫຼວດ. ມັນກໍປີນລົງ ມັນບໍ່ເອົາກາຍ ມັນບໍ່ຂາດ. ເອົາ ມາພໍ່ເຖົ້າຄົນ ລອງເບິ່ງບໍ່? ອັນນີ້ຕົວອີກສອງອັນ. ຕັດຕີນອອກໂລດລະວະ ຕັດຕີນອອກໂລດ ຕັດອອກໃຫ້ມັນເດອອກມາ ຢ່າມາຕັດຕີນຕົວນີ້. ໄດ້ແລ້ວພີ່ນ້ອງເອີຍ ໄມ້ 19 ເຊັນເນາະ. ອັນນີ້ໄມ້ເຮັດເຄື່ອງເທິງມັນ ເພາະວ່າເຮົາ ຄັນໄມ້ສັງໄພມັນກໍຮັບນ້ຳໜັກບໍ່ໄດ້ເດ້ພີ່ນ້ອງເອີຍ. ອັນນີ້ຫັ້ນເຮັດຄາງມັນເນາະ ໄມ້ສັງໄພເຮົາກໍຊິເຮັດຕົວຕົງມັນຫັ້ນເນາະ ຕົວເຮົາຊິແອ້ມ ຕົວເຮົາຊິໜີບສັງກະສີຫັ້ນພີ່ນ້ອງເອີຍ. ອັນນີ້ຫັ້ນ 19 ເຊັນ 1,710,000 10,000 ນີ້ຍັງບໍ່ປະ. ຢູ່ໃກ້ຜ້າ. ອັນຍັບມາອີກຕິວະ. ໃກ້ກັນຫຼາຍເດ້ຫະ. ເຂົ້າຢູ່ບໍ່ທັນ ຢາກເຂົ້າໄປແດ່ເນາະ ບໍ່ໄດ້ຝົນມັນເດ້. ເຂົ້າເດືອນໜ້ານີ້ນະ. ເອົາເລື່ອຍ ຜ້າໂຕນັ້ນຄືຊິເຂົ້າແທ້ວ່າ. ໂຕນີ້ກໍເຂົ້າຄືກັນ. ເຂົ້າບໍ່? ແຕ່ວ່າເຮົາປວດແຂນ ເຂົ້າແຂນເດ້ ເຮົາໄປພັນພື້ນໃສ່ຜູ້ເຖົ້າເດ້ ເກືອບຖືກໜ້າແຂ້ງຕົວເອງສອງເທື່ອແລ້ວ. ຮະ? ມັນຫຼຸດມືເກືອບຖືກໜ້າແຂ້ງ. ເອີ ນັ້ນແຫຼະ ຢ່າເປັນຫ່ວງພໍ່ເຖົ້າຄູນ. ເຮົາບໍ່ໄດ້ຫ່ວງເຮົາຕິ ບໍ່ໄດ້ຫ່ວງເຮົາບໍ່? ຫ່ວງເຮົານຳແດ່ ເທື່ອກໍໄດ້ ຢ່າບອກເດີ ຜູ້ໃດຢູ່ໃນ ພາລູກໄປຕິດຢູ່ນັ້ນແຫຼະ. ຍິ້ມແດ່ ຍິ້ມແດ່ ບໍ່ຫຼອດວ່າ. ໂອ້ ຕິດຕົວເອງໃຄຢູ່ໄດ໋. ເລື່ອຍໄວໃນມືຍົງບໍ່? ເອົາໄປແກ່ພື້ນກ່ອນ ແກ່ພື້ນບໍ່? ປ້າ ເຈົ້າເອົາກະເປົາອອກມາເດີ. ເອົາ ເພິ່ນໂທມາໄມ້ສັງໄພແຫຼະພີ່ນ້ອງເອີຍ ບາດນີ້ເນາະ. ໂດຍ ເອົາ ຈັ່ງໃດຄລິບນີ້ກໍຊິໄດ້ຈົບຄລິບເຮັດວຽກກ່ອນເດີພີ່ນ້ອງເດີ ບາດນີ້ເນາະ. ໂດຍ ໄປ ເຮົາຊື້ໄມ້ມາແລ້ວພີ່ນ້ອງເອີຍ ຮ່ວມດ້ວຍຊ່ວຍກັນເຮັດໃຫ້ທາງພໍ່ຕູ້ຄູນເດີພີ່ນ້ອງເອີຍ. ຂອບບຸນຂອບຄຸນທາງແມ່ລັດແມ່ເຮືອງເນາະພີ່ນ້ອງເນາະ ທີ່ຊົດຊ່ອຍຕູ້ຄູນເຂົ້າມາພີ່ນ້ອງເອີຍ. ໃຫ້ບຸນຄ້ຳນຳສູ່ແມ່ລັດແມ່ເຮືອງເດີເນາະ ສຸຂະພາບແຂງແຮງ. ພວກລູກໆກໍພາກັນມາຊ່ອຍຕູ້ຄູນເພິ່ນ ໃຫ້ສັ່ງໄມ້ມາແຫຼະ 19 ເສັ້ນ ແລະ ຍັງໄມ້ໄຜ່ພີ່ນ້ອງເອີຍ. ໂດຍ ໄປພົບພໍ້ຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ຊິໄດ້ຂໍຈົບຄລິບຊ່ອຍວຽກກ່ອນບາດນີ້ເນາະ. ສະບາຍດີເດີພີ່ນ້ອງເດີ.